ເລື່ອງທ້າວເຈັດໄຫ. ໃນປາງກ່ອນມີເມືອງໜຶ່ງຊື່ວ່ານະຄອນຈຳປາ. ໃນສະໄໝນັ້ນມີຄວາມອຸດົມສົມບູນໄປດ້ວຍຕົ້ນໄມ້ນ້ອຍໃຫຍ່, ສັດປ່ານານາຊະນິດ. ໃນໝູ່ບ້ານແຫ່ງໜຶ່ງມີເສດຖີສອງຜົວເມຍທີ່ກິນດອງຄອງເຮືອນຢູ່ຮ່ວມກັນມາເປັນເວລາດົນນານແລ້ວ, ແຕ່ຍັງບໍ່ທັນມີລູກໄວ້ສືບສະກຸນ. ມື້ໜຶ່ງສອງຜົວເມຍໄດ້ພາກັນເດີນທາງເຂົ້າໄປໃນປ່າເລິກ, ໄດ້ໄປພົບກັບຕົ້ນໄມ້ໃຫຍ່ຕົ້ນໜຶ່ງ. ສອງຜົວເມຍໄດ້ພາກັນໄຫວ້ຂໍພອນອະທິຖານ ບົນບານສານກ່າວກັບສິ່ງສັກສິດທີ່ຢູ່ຕົ້ນໄມ້ໃຫຍ່ຕົ້ນນັ້ນ, ແລ້ວກໍພາກັນກັບມາເຮືອນ. ເວລາຜ່ານໄປບໍ່ດົນ, ເມຍກໍໄດ້ຖືພາລູກຂຶ້ນມາ. ເມື່ອວັນເວລາຄົບ 9 ເດືອນ, ທັງສອງກໍໄດ້ລູກສົມຄວາມປາດຖະໜາ. ແຕ່ລູກຂອງທັງສອງຜົວເມຍນີ້ເປັນຄົນກິນຫຼາຍຜິດປົກກະຕິ, ໂດຍຜິດແປກຈາກເດັກນ້ອຍທົ່ວໄປ, ຈົນແມ່ບໍ່ມີນົມໃຫ້ກິນ, ໄດ້ໄປຫານົມງົວມາໃຫ້ລູກກິນແທນ. ພໍໃຫຍ່ຂຶ້ນມາກໍກິນເຂົ້າມື້ລະເຈັດຫວດ. ເງິນຄຳທີ່ພໍ່ແມ່ມີກໍເລີ່ມຈະໝົດໄປ, ເພາະທັງສອງເອົາມາລ້ຽງລູກຈົນໝົດ. ທັງສອງຜົວເມຍໄດ້ເອົາເງິນກ້ອນສຸດທ້າຍໄປຊື້ປາມາຫຼາຍກຽນ, ແລ້ວເອົາມາເຮັດປາແດກເກັບໄວ້ໃຫ້ລູກກິນກັບເຂົ້າ. ເວລາລູກກິນເຂົ້າແຕ່ລະເທື່ອກໍຈະກິນປາແດກຈົນເບິດເຈັດໄຫ. ພໍ່ກັບແມ່ຈຶ່ງເອີ້ນລູກຊາຍຕົນວ່າທ້າວເຈັດໄຫ. ແຕ່ທັງສອງຜົວເມຍກໍລ້ຽງລູກຊາຍຕົນທີ່ກິນຫຼາຍແບບນີ້ມາເປັນເວລາຫຼາຍປີ. ບໍ່ດົນເງິນຄຳກໍໝົດໄປ, ທັງສອງຜົວເມຍຈຶ່ງປຶກສາຫາລືກັນວ່າ ຈະຫາວິທີກຳຈັດລູກຄົນນີ້ຖິ້ມ. ຖ້າບໍ່ກຳຈັດທ້າວເຈັດໄຫໄປ ກໍຄົງຈະຕາຍກັນໝົດ. ມື້ໜຶ່ງຜູ້ເປັນພໍ່ໄດ້ຊວນທ້າວເຈັດໄຫເຂົ້າໄປຕັດໄມ້ຫາຟືນ, ກະວ່າຈະໃຫ້ຕົ້ນໄມ້ລົ້ມທັບທ້າວເຈັດໄຫ. ທັງສອງພໍ່ລູກຈຶ່ງໄດ້ພາກັນເດີນທາງເຂົ້າໄປໃນປ່າເພື່ອຕັດຕົ້ນໄມ້. ພໍ່ໄດ້ບອກໃຫ້ລູກຊາຍໃສ່ບ່າໄປຮັບຕົ້ນໄມ້ຕອນມັນຊິລົ້ມ, ຈຶ່ງຈະໄດ້ແບກກັບເຮືອນເມືອແບບງ່າຍໆ. ເຊິ່ງລູກຊາຍກໍເຊື່ອພໍ່, ເພາະບໍ່ຄິດວ່າພໍ່ວາງແຜນຂ້າຕົນ. ເມື່ອພໍ່ຕັດຕົ້ນໄມ້ບໍ່ດົນ, ຕົ້ນໄມ້ກໍຫັກລົງ. ທ້າວເຈັດໄຫກໍຟ້າວແລ່ນເຂົ້າໄປຖ້າຮັບຕົ້ນໄມ້ທີ່ກຳລັງຈະຫັກລົງ. ສຽງຕົ້ນໄມ້ທີ່ລົ້ມລົງດັງສະໜັ່ນຫວັ່ນໄຫວໄປທົ່ວປ່າ, ແລ້ວກໍທັບເອົາທ້າວເຈັດໄຫຈົມລົງຂີ້ດິນ. ຜູ້ເປັນພໍ່ເມື່ອເຫັນແບບນັ້ນ ແທນທີ່ຈະເສຍໃຈ, ແຕ່ກັບຮູ້ສຶກດີໃຈທີ່ທຸກຢ່າງເປັນໄປຕາມທີ່ວາງແຜນໄວ້. ຄິດວ່າຄົງເບິດເວນເບິດກຳແລ້ວ, ຈຶ່ງໄດ້ຂໍອະໂຫສິກຳຈາກລູກ, ແລ້ວກໍເດີນທາງອອກຈາກປ່າກັບເມືອເຮືອນ. ແລ້ວເລົ່າໃຫ້ເມຍຟັງວ່າ ຕົ້ນໄມ້ໄດ້ລົ້ມທັບບັກເຈັດໄຫຕາຍໄປແລ້ວ. ແຕ່ບໍ່ພໍຄາວກໍເຫັນທ້າວເຈັດໄຫແບກຕົ້ນໄມ້ໃຫຍ່ກັບມາເຮືອນ, ພ້ອມກັບເອີ້ນຖາມພໍ່ວ່າໃຫ້ເອົາໄປໄວ້ບ່ອນໃດ. ພໍ່ກັບແມ່ຮູ້ສຶກຕົກໃຈຫຼາຍ, ຟ້າວບອກໃຫ້ທ້າວເຈັດໄຫເອົາໄມ້ໄປຖິ້ມໄວ້ຢູ່ທົ່ງນາ, ເພາະຢູ່ເຮືອນບໍ່ມີບ່ອນໄວ້. ທ້າວເຈັດໄຫກໍແບກໄມ້ໄປຖິ້ມໄວ້, ແລ້ວກໍກັບມາເຮືອນຂອງຕົນ, ແລ້ວກໍກິນເຂົ້າຈົນເບິດເຈັດຫວດ, ພ້ອມກັບປາແດກອີກເຈັດໄຫ. ທັງສອງຜົວເມຍກໍຍັງພະຍາຍາມຫາວິທີກຳຈັດລູກຊາຍຂອງຕົນຢູ່ທຸກມື້. ມື້ໜຶ່ງທ້າວເຈັດໄຫບອກກັບພໍ່ວ່າ ຢາກໄດ້ແມວໃຫຍ່ມາລ້ຽງໄວ້ຂີ້ດິນ. ຜູ້ເປັນພໍ່ກໍຄິດວາງແຜນກຳຈັດທ້າວເຈັດໄຫຂຶ້ນມາທັນທີ, ຈຶ່ງໄດ້ພາທ້າວເຈັດໄຫເຂົ້າໄປໃນປ່າເລິກ ແລະ ບອກວ່າຊິພາໄປຈັບແມວໂຕໃຫຍ່ໃນປ່າ. ເມື່ອໄປຮອດ, ພໍ່ໄດ້ຊີ້ໃຫ້ທ້າວເຈັດໄຫເບິ່ງວ່າ ແມວທີ່ລູກຢາກໄດ້ນັ້ນ ມັນນອນຢູ່ໃນຖ້ຳ. ມັນໂຕໃຫຍ່ສີເຫຼືອງສົ້ມ, ມີລາຍສີດຳ, ແຂ້ວຍາວ, ເລັບແຫຼມຄົມ. ລູກຢາກໄດ້ຈັກໂຕກໍເຂົ້າໄປຈັບເອົາເລີຍ. ແມວທີ່ຢູ່ໃນຖ້ຳນັ້ນບໍ່ມີເຈົ້າຂອງ. ເຊິ່ງຄວາມຈິງແລ້ວຢູ່ໃນຖ້ຳນັ້ນຄືເສືອ. ເມື່ອໄດ້ຍິນແບບນັ້ນ, ທ້າວເຈັດໄຫກໍໄດ້ເຂົ້າໄປໃນຖ້ຳ. ພໍທ້າວເຈັດໄຫໄດ້ເຫັນເສືອກໍດີໃຈຫຼາຍ, ຄິດວ່າຊິໄດ້ແມວໂຕໃຫຍ່ກັບມາລ້ຽງ, ຈຶ່ງໄດ້ຟ້າວໂດດເຂົ້າໄປຈັບເສືອ, ແຕ່ເສືອກໍບໍ່ຍອມໃຫ້ຈັບງ່າຍໆ. ທ້າວເຈັດໄຫຈຶ່ງໄດ້ຕໍ່ສູ້ກັບເສືອ, ເກີດສຽງສະໜັ່ນຫວັ່ນໄຫວໄປທົ່ວປ່າ. ເມື່ອຜູ້ເປັນພໍ່ໄດ້ຍິນສຽງ, ກໍຄິດວ່າລູກຊາຍຂອງຕົນຄົງບໍ່ລອດແນ່ນອນ, ຈຶ່ງຟ້າວໜີກັບເມືອເຮືອນໄປບອກເມຍຄືເກົ່າວ່າ ບັກເຈັດໄຫຖືກເສືອກິນແລ້ວ. ແຕ່ບໍ່ພໍຄາວ, ທ້າວເຈັດໄຫກໍຂີ່ເສືອໂຕໃຫຍ່ກັບເຂົ້າມາໃນໝູ່ບ້ານ. ຊາວບ້ານພາກັນແຕກຕື່ນວຸ່ນວາຍ, ຈົນເຄື່ອງໃຊ້ໃນເຮືອນຊານເພພັງ, ເດືອດຮ້ອນກັນໄປໝົດ. ພໍ່ກັບແມ່ຈຶ່ງໃຫ້ທ້າວເຈັດໄຫເອົາແມວກັບໄປໄວ້ໃນຖ້ຳຄືເກົ່າ. ທ້າວເຈັດໄຫກໍເອົາເສືອເຂົ້າໄປໄວ້ໃນຖ້ຳຄືເກົ່າ. ສອງຜົວເມຍໝົດປັນຍາທີ່ຈະຫາວິທີກຳຈັດລູກຄົນນີ້ແລ້ວ, ຈຶ່ງໄດ້ບອກທ້າວເຈັດໄຫໃຫ້ຮູ້ວ່າ ພໍ່ແມ່ລ້ຽງລູກບໍ່ໄດ້ແລ້ວ, ຖ້າລູກຢູ່ນີ້ຕໍ່ໄປ ກໍມີແຕ່ຈະພາກັນອົດຕາຍ. ຂໍໃຫ້ລູກໄປໃຊ້ຊີວິດຕາມລຳພັງ, ໜີໄປໃຫ້ໄກຈາກບ້ານ. ຂໍໃຫ້ຂາດກັນກັບພໍ່ ແລະ ແມ່ຕັ້ງແຕ່ມື້ນີ້. ທ້າວເຈັດໄຫມີອາຍຸພຽງ 7 ປີ, ຈຶ່ງໄດ້ກາບພໍ່ ແລະ ແມ່ເປັນເທື່ອສຸດທ້າຍ, ກ່ອນທີ່ຈະອອກເດີນທາງພະເນຈອນເຂົ້າໄປໃນປ່າຕາມທີ່ພໍ່ ແລະ ແມ່ບອກ. ເຈັດໄຫອາໄສກິນໝາກໄມ້ທີ່ສັດປ່າກິນເຫຼືອເປັນອາຫານ, ກິນນ້ຳຕາມຫ້ວຍໜອງຄອງບຶງ ເພື່ອໃຫ້ມີຊີວິດຢູ່ລອດໃນປ່າ. ມີມື້ໜຶ່ງເຈັດໄຫໄດ້ເດີນທາງຜ່ານປ່າ ຈົນມາພົບກັບໝູ່ບ້ານແຫ່ງໜຶ່ງ, ເຊິ່ງໃນໝູ່ບ້ານນັ້ນມີເດັກນ້ອຍທີ່ກິນຫຼາຍຄືກັບທ້າວເຈັດໄຫຢູ່ຜູ້ໜຶ່ງ, ຊື່ວ່າທ້າວໄພ່ຮ້ອຍ ຫຼື ບັກຮ້ອຍໄພ່. ທ້າວຮ້ອຍໄພ່ມີພະລະກຳລັງເໜືອຄົນທົ່ວໄປຄືກັບທ້າວເຈັດໄຫ. ພໍ່ແມ່ຈຶ່ງມັກຊິໃຊ້ໃຫ້ໄປຕັດໄມ້ໄຜ່ ແລ້ວລາກອອກມາຂາຍຢູ່ທຸກມື້. ເວລາລາກໄມ້ໄຜ່ອອກມາກໍຈະລາກເທື່ອລະ 100 ລຳ, ຈຶ່ງເປັນທີ່ມາຂອງຊື່ທ້າວຮ້ອຍໄພ່ນັ້ນເອງ. ມີມື້ໜຶ່ງທ້າວຮ້ອຍໄພ່ກຳລັງລາກໄມ້ຜ່ານໜ້າທ້າວເຈັດໄຫ. ທ້າວເຈັດໄຫເຫັນແບບນັ້ນກໍຮູ້ສຶກແປກໃຈຫຼາຍ, ເພາະບໍ່ເຄີຍເຫັນໃຜແຮງຫຼາຍແບບນີ້ມາກ່ອນ, ຈຶ່ງໄດ້ເຂົ້າໄປຢຽບປາຍໄຜ່ເອົາໄວ້. ທ້າວຮ້ອຍໄພ່ກຳລັງລາກໄຜ່ຢູ່ນັ້ນ ກໍພະຍາຍາມອອກແຮງດຶງ, ແຕ່ເຮັດຈັ່ງໃດກໍດຶງໄຜ່ມາບໍ່ໄດ້, ຈຶ່ງໄດ້ຍ່າງໄປເບິ່ງຢູ່ປາຍໄມ້ໄຜ່, ແລ້ວກໍເຫັນທ້າວເຈັດໄຫກຳລັງຢຽບປາຍໄຜ່ໄວ້ຢູ່. ທ້າວຮ້ອຍໄພ່ກໍຢາກຮ້າຍຫຼາຍ, ເລີຍຮ້ອງໃສ່ວ່າ ໃຫ້ເອົາຕີນອອກດຽວນີ້. ແຕ່ທ້າວເຈັດໄຫກໍບໍ່ຍອມເອົາອອກ. ທັງສອງຈຶ່ງໄດ້ຕໍ່ສູ້ກັນເປັນເວລາດົນ. ທ້າວຮ້ອຍໄພ່ກໍບໍ່ເຄີຍເຫັນໃຜມີກຳລັງຈະສູ້ກັບຕົນເອງໄດ້ມາກ່ອນ. ແຕ່ສຸດທ້າຍທ້າວຮ້ອຍໄພ່ກໍຍອມແພ້, ເພາະສູ້ແຮງຂອງທ້າວເຈັດໄຫບໍ່ໄດ້. ຫຼັງຈາກນັ້ນທັງສອງໄດ້ນັ່ງໂອ້ລົມກັນ ຈົນໄດ້ຕົກລົງເປັນພີ່ນ້ອງກັນ. ທ້າວເຈັດໄຫບອກທ້າວຮ້ອຍໄພ່ວ່າ ຕົນກຳລັງເດີນທາງອອກໄປແບບພະເນຈອນ, ຈຶ່ງຊວນທ້າວຮ້ອຍໄພ່ໄປນຳ. ທ້າວຮ້ອຍໄພ່ກໍຕັດສິນໃຈວ່າຊິໄປນຳກັນ, ໄດ້ເອົາໄມ້ໄຜ່ທີ່ຕັດໄວ້ນັ້ນໄປສົ່ງກັບພໍ່ແມ່, ແລ້ວກໍລາພໍ່ແມ່ເພື່ອອອກເດີນທາງໄປກັບທ້າວເຈັດໄຫ. ທັງສອງກໍໄດ້ອອກເດີນທາງໄປຕາມພູເຂົາລຳເນົາໄພ, ຈົນມາມື້ໜຶ່ງ ທັງສອງໄດ້ມາພົບກັບທ້າວຮ້ອຍກວຽນ ທີ່ກຳລັງລາກກວຽນເປັນຮ້ອຍໆ, ເປັນເດັກນ້ອຍທີ່ມີພະລະກຳລັງຫຼາຍ. ພໍ່ ແລະ ແມ່ມັກໃຊ້ໃຫ້ລາວລາກກວຽນຂົນເຄື່ອງໄປຂາຍຕາມເມືອງຕ່າງໆ. ເວລາລາກກວຽນແຕ່ລະເທື່ອກໍຈະລາກເທື່ອລະ 100. ເມື່ອທ້າວເຈັດໄຫ ແລະ ທ້າວຮ້ອຍໄພ່ໄດ້ມາເຫັນ ກໍຮູ້ສຶກແປກໃຈຫຼາຍ. ທັງສອງໄດ້ດຶງກວຽນເອົາໄວ້ ຈົນລໍ້ກວຽນທັງຂະບວນຢຸດຢູ່ກັບທີ່. ທ້າວຮ້ອຍກວຽນກໍພະຍາຍາມດຶງແຮງຂຶ້ນອີກ, ແຕ່ກວຽນກໍບໍ່ຍອມໄປ, ຈຶ່ງໄດ້ແລ່ນໄປເບິ່ງຢູ່ສົ້ນຂະບວນວ່າມັນຕິດຫຍັງຢູ່. ພໍມາເຫັນທ້າວເຈັດໄຫກັບທ້າວຮ້ອຍໄພ່ດຶງກວຽນຢູ່, ຈຶ່ງເກີດຄວາມຢາກຮ້າຍຂຶ້ນມາ, ຈຶ່ງໄດ້ເກີດການຕໍ່ສູ້ກັນ ຈົນທັງສາມໝົດແຮງ. ສຸດທ້າຍທ້າວຮ້ອຍກວຽນກໍສູ້ແຮງຂອງທ້າວເຈັດໄຫ ແລະ ຮ້ອຍໄພ່ບໍ່ໄດ້, ຈຶ່ງຍອມແພ້. ທັງສາມຄົນໄດ້ໂອ້ລົມກັນ, ສຸດທ້າຍກໍຕົກລົງເປັນພີ່ນ້ອງກັນ. ເພາະທັງສາມມີຫຍັງຫຼາຍຢ່າງທີ່ຄ້າຍຄືກັນ, ຢູ່ເຮືອນກໍສ້າງແຕ່ບັນຫາ. ເຈັດໄຫຈຶ່ງຊວນທ້າວຮ້ອຍກວຽນອອກເດີນທາງໄປນຳກັນ. ທ້າວຮ້ອຍກວຽນກໍຕົກລົງ, ແລ້ວກໍລາກກວຽນໄປສົ່ງໃຫ້ພໍ່ແມ່, ແລ້ວກໍລາພໍ່ ແລະ ແມ່ເພື່ອອອກເດີນທາງໄປກັບໝູ່. ທັງສາມພີ່ນ້ອງເດີນທາງບຸກປ່າຜ່າດົງ ໄປຕາມພູເຂົາລຳເນົາໄພ, ກິນໝາກໄມ້ປ່າເປັນອາຫານ. ໄປປ່າໃດໝາກໄມ້ປ່ານັ້ນກໍບໍ່ເຫຼືອໄວ້ໃຫ້ສັດປ່າໄດ້ກິນເລີຍ, ເພາະທັງສາມພີ່ນ້ອງກິນຈົນໝົດ. ສາມພີ່ນ້ອງເດີນທາງໄປຫາແນວກິນ ຈົນເຂົ້າໄປໃນເຂດປ່າດົງດິບ. ປ່ານັ້ນມີຄວາມແປກປະຫຼາດຫຼາຍຢ່າງ, ຕົ້ນໄມ້ກໍມີແຕ່ຕົ້ນໃຫຍ່ໆ, ສັດປ່າກໍມີແຕ່ໂຕໃຫຍ່ມະຫຶມາ. ສາມພີ່ນ້ອງໄດ້ເດີນທ່ຽວປ່ານີ້ໄປໄດ້ໄລຍະໜຶ່ງ, ທັງສາມໄດ້ພົບກັບແມງມຸມຍັກໂຕໜຶ່ງເທົ່າກັບຊ້າງ. ແມງມຸມຍັກໄດ້ແລ່ນເຂົ້າມາຫາທັງສາມພີ່ນ້ອງ, ແລ້ວກໍເກີດການຕໍ່ສູ້ກັນ. ແຕ່ບໍ່ພໍເທົ່າໃດ, ແມງມຸມຍັກນັ້ນກໍຖືກທ້າວເຈັດໄຫເຕະຈົນໄປຕິດປາຍໄມ້, ແລ້ວກໍໜີໄປໃນທີ່ສຸດ. ທັງສາມພີ່ນ້ອງເດີນທາງໄປອີກ ຈົນພົບກັບແມງຈີນາຍຍັກ. ພໍທັງສາມພີ່ນ້ອງໄດ້ເຫັນ ກໍບໍ່ໄດ້ຮູ້ສຶກຢ້ານແຕ່ຢ່າງໃດ, ຄິດແຕ່ວ່າຈະຊ່ວຍກັນຈັບເອົາແມງຈີນາຍຍັກມາກິນເທົ່ານັ້ນ, ເລີຍພາກັນແລ່ນເຂົ້າໄປຈັບເອົາແມງຈີນາຍຍັກທັນທີ. ແຕ່ບໍ່ທັນເຂົ້າຮອດ, ແມງຈີນາຍຍັກກໍໂດດໜີໄປທັນທີ. ຂາຂອງມັນໃຫຍ່ຫຼາຍ, ໂດດເທື່ອໜຶ່ງໄກເຄິ່ງກິໂລແມັດ. ທັງສາມຄົນກໍພາກັນແລ່ນໄລ່ຈັບແມງຈີນາຍຍັກທົ່ວປ່າ, ຈົນສຸດທ້າຍມັນກໍໜີເຂົ້າໄປໃນຮູຂອງມັນ. ທ້າວເຈັດໄຫຈຶ່ງບອກໃຫ້ທ້າວຮ້ອຍກວຽນເຂົ້າໄປຈັບເອົາແມງຈີນາຍອອກມາ, ສ່ວນຕົວເອງຊິດັກຖ້າຢູ່ທາງນອກ. ເມື່ອທ້າວຮ້ອຍກວຽນຍ່າງເຂົ້າໄປໃນຖ້ຳ ຫຼື ຮູແມງຈີນາຍນັ້ນ, ກໍຖືກແມງຈີນາຍຍັກຢັນອອກມາ, ຟົ່ງຂຶ້ນທ້ອງຟ້າໄກກວ່າ 3 ກິໂລແມັດ. ເມື່ອທ້າວຮ້ອຍໄພເຫັນໝູ່ຖືກຢັນຂຶ້ນຟ້າ, ກໍຟ້າວແລ່ນເຂົ້າໄປໃນຖ້ຳ, ກະວ່າຊິຈັບຂາແມງຈີນາຍເອົາໄວ້ ເພື່ອບໍ່ໃຫ້ມັນຢັນໄດ້, ແຕ່ບໍ່ສຳເລັດ, ຖືກຢັນໄປໄກ 2 ກິໂລຄືກັນ. ຝ່າຍທ້າວເຈັດໄຫ ເມື່ອເຫັນໝູ່ຖືກຢັນອອກມາຄືແນວນັ້ນ, ເລີຍວາງແຜນໃໝ່ວ່າ ຈະຫາເວລາທີ່ແມງຈີນາຍນອນຫຼັບ ແລ້ວແລ່ນເຂົ້າໄປຈັບຂາແມງຈີນາຍໄວ້. ທ້າວເຈັດໄຫໄດ້ກອດຂາແມງຈີນາຍໄວ້. ແມງຈີນາຍພະຍາຍາມໃຊ້ຂາອີກຂ້າງຢັນອອກ, ແຕ່ເຈັດໄຫກອດຂາມັນໄວ້ແໜ້ນ, ຢັນແນວໃດກໍຢັນບໍ່ອອກ. ແມງຈີນາຍຍັກຈຶ່ງຢັນແຮງຂຶ້ນເລື້ອຍໆ, ຈົນຂາມັນຫຼຸດອອກໄປກັບທ້າວເຈັດໄຫ, ໄປຕົກຢູ່ໄກປະມານ 1 ກິໂລແມັດ. ທ້າວເຈັດໄຫດີໃຈຫຼາຍທີ່ໄດ້ຂາແມງຈີນາຍຍັກມາ, ແລ້ວກໍແບກໃສ່ຫຼັງເອີ້ນຫາໝູ່ທັງສອງ, ແລ້ວພາກັນຕັ້ງໃຈວ່າຈະພາກັນກິນຂາແມງຈີນາຍ. ແຕ່ວ່າທັງສາມບໍ່ມີໄຟໃນການເຮັດອາຫານ, ຖ້າຊິກິນດິບກໍບໍ່ກ້າກິນ. ທັງສາມຈຶ່ງແບກຂາຂອງແມງຈີນາຍໄປນຳ. ໂດຍລະຫວ່າງທາງນັ້ນກໍພາກັນແນມຫາບ້ານຄົນ ເພື່ອຊິໄດ້ເຂົ້າໄປຂໍໄຟມາຈີ່ຂາແມງຈີນາຍ. ທັງສາມໄດ້ແບກຂາແມງຈີນາຍຍັກໄປຮອດພະລານຫີນກາງປ່າ. ທັງສາມກຳລັງເມື່ອຍກັບການຕໍ່ສູ້ກັບແມງຈີນາຍຍັກ, ແລ້ວຕົກລົງກັນວ່າຊິພາກັນນອນພັກເອົາແຮງກ່ອນ. ທັງສາມຄົນບໍ່ຮູ້ວ່າບໍລິເວນນີ້ຄືເຮືອນຂອງນາງຍັກເຖົ້າ. ນາງຍັກມັກຈະແປງກາຍເປັນຄົນເຖົ້າ, ມັກຈະອອກມາດັງໄຟໃນຕອນກາງຄືນ ເພື່ອຫຼອກລໍ້ໃຫ້ຄົນທີ່ຫຼົງປ່າເຂົ້າມາຫາ, ແລ້ວກໍຈັບກິນເປັນອາຫານ. ໃນມື້ນັ້ນນາງຍັກເຖົ້າກໍອອກມາດັງໄຟຄືແຕ່ລະມື້. ທັງສາມພີ່ນ້ອງກໍແນມໄປເຫັນໄຟຂອງນາງຍັກເຖົ້າ, ເລີຍພາກັນດີໃຈວ່າຈະໄດ້ໄຟມາຈີ່ຂາແມງຈີນາຍກິນ. ທ້າວຮ້ອຍກວຽນກໍຟ້າວເຂົ້າໄປຂໍໄຟນຳນາງຍັກທັນທີ. ເມື່ອທ້າວຮ້ອຍກວຽນໄປຮອດ, ກໍພົບກັບແມ່ເຖົ້າຜົມຫງອກຖືໄມ້ຄັນເທົ້າຢືນຢູ່, ເລີຍເຂົ້າໄປຂໍໄຟນຳນາງຍັກ. ນາງຍັກກໍຕົກລົງທັນທີ. ແຕ່ອ້ອມກອງໄຟນັ້ນມີກັບດັກຢູ່ທັງໝົດ. ນາງຍັກໄດ້ກຽມໄວ້ເພື່ອຈັບຊ້າງ ຫຼື ສັດປ່າມາກິນເປັນອາຫານ. ເມື່ອທ້າວຮ້ອຍກວຽນຍ່າງເຂົ້າໄປໃກ້ກອງໄຟ, ຄອກເຫຼັກທີ່ນາງຍັກກຽມໄວ້ກໍຕົກລົງມາຂັງເອົາທ້າວຮ້ອຍກວຽນໄວ້. ຮ້ອຍກວຽນພະຍາຍາມອອກຈາກຄອກນີ້, ແຕ່ເຮັດແນວໃດກໍອອກບໍ່ໄດ້. ບໍ່ພໍເທົ່າໃດ, ແມ່ເຖົ້າຄົນນັ້ນກໍແປງກາຍເປັນຍັກ, ແລ້ວມາຈັບເອົາທ້າວຮ້ອຍກວຽນໄປຂັງໄວ້ໃນຖ້ຳ, ລວມກັບສັດປ່າທີ່ນາງຍັກຂັງໄວ້ກິນ. ນາງຍັກກະວ່າຊິຂັງໄວ້ກິນມື້ອື່ນ. ສ່ວນທ້າວເຈັດໄຫກັບທ້າວຮ້ອຍໄພ ຖ້າຢູ່ດົນບໍ່ເຫັນໝູ່ກັບມາ, ຈຶ່ງບອກໃຫ້ທ້າວຮ້ອຍໄພໄປຕາມຫາທ້າວຮ້ອຍກວຽນ. ເມື່ອທ້າວຮ້ອຍໄພໄປຮອດ, ກໍເຫັນກອງໄຟກອງໃຫຍ່ນັ້ນ, ເລີຍຄິດຢາກຈະຈັບເອົາດົ້ນໄຟໄປກ່ອນ, ແລ້ວຈຶ່ງໄປເອີ້ນຫາທ້າວຮ້ອຍກວຽນ. ແຕ່ພໍທ້າວຮ້ອຍໄພຍ່າງເຂົ້າໄປໃກ້ກອງໄຟ, ກັບດັກທີ່ນາງຍັກກຽມໄວ້ກໍຕົກລົງມາຂັງເອົາທ້າວຮ້ອຍໄພໄວ້. ສຸດທ້າຍທ້າວຮ້ອຍໄພກໍຖືກນາງຍັກຈັບມາຂັງລວມໄວ້ກັບທ້າວຮ້ອຍກວຽນ ແລະ ສັດປ່າຈຳນວນຫຼາຍ. ເມື່ອທ້າວເຈັດໄຫເຫັນວ່າໝູ່ທັງສອງຄົນໄປດົນແລ້ວຍັງບໍ່ທັນກັບມາ, ກໍຄິດໃນໃຈວ່າຄົງຈະມີໄພອັນຕະລາຍເກີດຂຶ້ນແນ່ນອນ. ທ້າວເຈັດໄຫຈຶ່ງຟ້າວອອກໄປຕາມຫາໝູ່ທັງສອງຄົນທັນທີ. ແຕ່ເຈັດໄຫໄດ້ຄ່ອຍໆຍ່າງຈອບເຂົ້າໄປເບິ່ງຢູ່ໃກ້ໆກອງໄຟ. ທັນໃດນັ້ນຄອກທີ່ນາງຍັກກຽມໄວ້ກໍຕົກລົງມາຂັງເອົາທ້າວເຈັດໄຫໄວ້. ແຕ່ທ້າວເຈັດໄຫບໍ່ພະຍາຍາມໜີຄືໝູ່ທັງສອງ. ເຈັດໄຫຢືນນິ່ງສະຫງົບເກັບແຮງເອົາໄວ້, ຈົນນາງຍັກຍ່າງເຂົ້າມາ, ແລ້ວກໍຍື່ນມືເຂົ້າໄປຈັບເອົາທ້າວເຈັດໄຫ ເພື່ອຊິເອົາໄປຂັງລວມກັບໝູ່ທັງສອງຄົນນັ້ນ. ທ້າວເຈັດໄຫກໍຍອມໃຫ້ຈັບໄປ. ໃນຂະນະທີ່ນາງຍັກຈັບທ້າວເຈັດໄຫຢູ່ນັ້ນ, ເຈັດໄຫໄດ້ໃຊ້ແຮງທັງໝົດທີ່ມີ ຍື່ນມືໄປຫັກນິ້ວຂອງນາງຍັກ ຈົນກະດູກຫັກສອງທ່ອນ. ນາງຍັກກໍເຈັບແຮງ, ຟ້າວປ່ອຍທ້າວເຈັດໄຫທັນທີ. ທ້າວເຈັດໄຫກັບນາງຍັກຕໍ່ສູ້ກັນເປັນເວລາດົນສົມຄວນ, ແຕ່ສຸດທ້າຍນາງຍັກກໍສູ້ແຮງຂອງທ້າວເຈັດໄຫບໍ່ໄດ້, ຈຶ່ງຍອມແພ້ ແລະ ຍອມປ່ອຍໝູ່ທັງສອງອອກມາ. ນອກຈາກນັ້ນແລ້ວ, ນາງຍັກຍັງຂໍເປັນລູກນ້ອງຂອງທ້າວເຈັດໄຫນຳ. ໃນຄ່ຳຄືນນັ້ນທັງສາມຄົນໄດ້ອາໄສຢູ່ໃນເຮືອນຂອງນາງຍັກ. ນາງຍັກໄດ້ເອົາເນື້ອສັດຈຳນວນຫຼາຍມາເຮັດອາຫານສູ່ທັງສາມຄົນກິນ. ພໍຮອດມື້ອື່ນເຊົ້າ, ທັງສາມຄົນກໍຂໍລານາງຍັກເພື່ອອອກເດີນທາງໄປຕໍ່. ເຊິ່ງນາງຍັກໄດ້ບອກເສັ້ນທາງໃຫ້ກັບທັງສາມພີ່ນ້ອງ, ພ້ອມທັງມອບເຄື່ອງວິເສດໃຫ້ຕິດໂຕໄປນຳ. ທ້າວຮ້ອຍກຽນໄດ້ຫີນໄຟວິເສດ ທີ່ສາມາດເສກໄຟໄດ້ຕາມທີ່ຕ້ອງການ. ສ່ວນທ້າວຮ້ອຍໄພ້, ນາງຍັກໄດ້ມອບມີດອີໂຕ້ວິເສດໃຫ້, ມັນສາມາດຂະຫຍາຍໃຫຍ່ສ່ຳໃດກໍໄດ້, ແຕ່ມັນເບົາຄືກັບມີດທົ່ວໄປ. ສ່ວນທ້າວເຈັດໄຫ, ນາງຍັກໄດ້ມອບຄັນທຸນວິເສດໃຫ້. ຄັນທຸນນີ້ຢາກຈະຍິງໃສ່ຫຍັງກໍໄດ້ຕາມໃຈນຶກ, ພຽງແຕ່ຈົ່ມຄາຖາກໍຍິງຖືກທຸກຢ່າງທີ່ຕ້ອງການ ແລະ ຂະຫຍາຍໃຫຍ່ສ່ຳໃດກໍໄດ້. ເມື່ອທັງສາມພີ່ນ້ອງພາກັນຝຶກຈົ່ມຄາຖາ ແລະ ຝຶກໃຊ້ຂອງວິເສດທີ່ນາງຍັກໃຫ້ມາຈົນຊຳນານແລ້ວ, ເລີຍພາກັນກາບລານາງຍັກເພື່ອອອກເດີນທາງຕໍ່ໄປ. ທັງສາມພີ່ນ້ອງມີຄວາມສຸກຫຼາຍ ເພາະມີອຸປະກອນໃນການດຳລົງຊີບໃນປ່າຄົບມື້. ທັງສາມພີ່ນ້ອງມີອາຫານການກິນອີ່ມທ້ອງທຸກມື້. ທັງສາມພີ່ນ້ອງເດີນທາງມາຮອດແມ່ນ້ຳໃຫຍ່ກາງປ່າ, ຕາມທີ່ນາງຍັກເຄີຍບອກເອົາໄວ້ວ່າ ຖ້າໄປຮອດແມ່ນ້ຳໃຫຍ່ແລ້ວ ໃຫ້ພາກັນຂ້າມແມ່ນ້ຳນີ້ໄປ. ທັງສາມຄິດວ່າຊິພາກັນອອກແຮງແລ່ນ ແລ້ວກະໂດດຂ້າມແມ່ນ້ຳນີ້ລອງເບິ່ງ. ເຊິ່ງແມ່ນ້ຳນີ້ກວ້າງປະມານ 1 ກິໂລແມັດ. ທ້າວຮ້ອຍກຽນເປັນຜູ້ລອງເບິ່ງກ່ອນ, ແຕ່ຮ້ອຍກຽນກະໂດດໄປບໍ່ຮອດກາງແມ່ນ້ຳດ້ວຍຊ້ຳ, ເລີຍລອຍເຂົ້າມາຝັ່ງຫາໝູ່ກ່ອນ. ຫຼັງຈາກນັ້ນທ້າວຮ້ອຍໄພ້ກໍຂໍໂດດລອງເບິ່ງ. ປາກົດວ່າໂດດໄປໄກກວ່າທ້າວຮ້ອຍກຽນໜ້ອຍໜຶ່ງ. ພໍມາຮອດທີ່ຂອງທ້າວເຈັດໄຫ, ປາກົດວ່າເຈັດໄຫໂດດໄປໄກກວ່າໝູ່ ຈົນຮອດເຄິ່ງແມ່ນ້ຳ. ຖ້າຊິລອຍຕໍ່ໄປກໍໄດ້, ແຕ່ໂດຍຄວາມເປັນຫ່ວງໝູ່ຈຶ່ງລອຍກັບຄືນມາ. ເມື່ອກັບມາຮອດຝັ່ງແລ້ວ, ທ້າວເຈັດໄຫກໍຄິດວິທີຂ້າມແມ່ນ້ຳໄດ້. ເຈັດໄຫໄດ້ຈົ່ມຄາຖາໃຫ້ຄັນທຸນວິເສດຂະຫຍາຍໃຫຍ່ຂຶ້ນ, ແລ້ວໃຫ້ໝູ່ທັງສອງຄົນເຮັດໂຕຄືກັບລູກຫີນ. ແລ້ວທ້າວເຈັດໄຫກໍຍິງໝູ່ຂ້າມຝັ່ງໄປ. ຈາກນັ້ນກໍຈົ່ມຄາຖາໃຫ້ຄັນທຸນນ້ອຍລົງຄືເກົ່າ, ແລ້ວທ້າວເຈັດໄຫກໍແລ່ນກະໂດດຂ້າມຝັ່ງໄປຄືເກົ່າ, ຈົນລອຍຂ້າມໄປໄດ້. ທັງສາມໄດ້ນັ່ງພັກເອົາແຮງກ່ອນທີ່ຈະອອກເດີນທາງຕໍ່ໄປ. ທັງສາມໄດ້ເດີນທາງໄປໃນປ່າເປັນເວລາດົນສົມຄວນ, ຈົນຂ້າມປ່າດົງດິບນັ້ນອອກມາໄດ້. ທັງສາມໄດ້ເດີນທາງຕໍ່ໄປຕາມສາຍນ້ຳທີ່ໄຫຼມາຈາກປ່າດົງດິບ, ຈົນທັງສາມຮູ້ສຶກຢາກກິນເຂົ້າ, ເພາະທັງສອງຂ້າງທາງບໍ່ມີໝາກໄມ້ໃຫ້ກິນຄືໃນປ່າ. ທັງສາມໄດ້ຫາວິທີທີ່ຈະຫາປາມາເຮັດອາຫານກິນ. ທ້າວຮ້ອຍໄພ້ໄດ້ຕັດເອົາໄມ້ມາຈຳນວນຫຼາຍ, ແລ້ວເຫຼົາໃຫ້ແຫຼມຄົມ. ຈາກນັ້ນທ້າວເຈັດໄຫກໍຈົ່ມຄາຖາເສກໃຫ້ຄັນທຸນຂະຫຍາຍໃຫຍ່ຂຶ້ນ, ແລ້ວເອົາໄມ້ທີ່ທ້າວຮ້ອຍໄພ້ຕັດມາແທນລູກຫີນ, ແລ້ວກໍຍິງຂຶ້ນທ້ອງຟ້າ, ປ່ອຍໃຫ້ມັນຕົກລົງມາປັກຢູ່ກາງແມ່ນ້ຳ, ລຽງຕໍ່ກັນຄືກັບຄູຄັນນ້ຳ, ແລ້ວມີຮູນ້ອຍໆໃຫ້ປາກັບນ້ຳລອດໄດ້, ສ່ວນປາໂຕໃຫຍ່ກໍຜ່ານໄປບໍ່ໄດ້. ຈາກນັ້ນທ້າວຮ້ອຍກຽນກໍຈົ່ມຄາຖາໃຫ້ມີດອີໂຕ້ໃຫຍ່ຂຶ້ນ, ແລ້ວຂັນນ້ຳອີກສ່ວນໄວ້, ເຮັດໃຫ້ນ້ຳແຫ້ງທັນທີ. ທັງສາມໄດ້ລົງຈັບປາມາໄດ້ຈຳນວນຫຼາຍ. ຫຼັງຈາກນັ້ນກໍພາກັນເຮັດກິນຈົນອີ່ມໜຳສຳລານ, ແລ້ວກໍພາກັນນອນພັກເອົາແຮງ. ເຮັດແບບນັ້ນຢູ່ຫຼາຍມື້, ຈົນຊາວບ້ານຢູ່ປາຍນ້ຳແຖວນັ້ນເລີ່ມພົບກັບບັນຫາ. ພວກຊາວບ້ານຫາປາບໍ່ໄດ້ເລີຍ, ແລ້ວກໍເຫັນຄວາມຜິດປົກກະຕິຂອງສາຍນ້ຳ, ເນື່ອງຈາກບາງມື້ກໍມີນ້ຳເຕັມສາຍ, ບາງມື້ກໍແຫ້ງຈົນເຫັນດິນເຫັນຊາຍ. ຊາວບ້ານຈຶ່ງພາກັນຍ່າງເລາະເບິ່ງຕາມສາຍນ້ຳຂຶ້ນມາ, ແລ້ວກໍເຫັນສາມພີ່ນ້ອງຫາປາດ້ວຍວິທີພິດສະດານຢູ່. ຊາວບ້ານຮູ້ສຶກຕົກໃຈຫຼາຍທີ່ເຫັນສາມພີ່ນ້ອງໃຊ້ວິທີວິເສດຫາປາ. ພວກຊາວບ້ານຈຶ່ງພາກັນເຂົ້າໄປຂໍແບ່ງປາຈາກສາມພີ່ນ້ອງ. ທັງສາມພີ່ນ້ອງຕົກລົງວ່າຈະໃຫ້ ຖ້າຊາວບ້ານເອົາເຂົ້າສານ, ເອົາໝາກເຜັດ, ເອົາເກືອມາແລກ. ສາມພີ່ນ້ອງຈຶ່ງໄດ້ພາກັນສ້າງຕູບຢູ່ແຄມນ້ຳແຖວນັ້ນ, ອາໄສຫາປາກິນ. ປາທີ່ກິນບໍ່ເບິດກໍເອົາໄປແລກເຂົ້າມາກິນ. ຍິ່ງດົນໄປກໍຍິ່ງມີຄົນເຂົ້າມາຫາສາມພີ່ນ້ອງນີ້ຫຼາຍຂຶ້ນ, ຈົນເລື່ອງນີ້ດັງໄປຮອດພະລາຊາ. ພະລາຊາຈຶ່ງຢາກໄດ້ທັງສາມມາເປັນທະຫານ. ເນື່ອງຈາກຊ່ວງນັ້ນເປັນຊ່ວງສົງຄາມ, ເມືອງກໍໃກ້ຈະແພ້ສົງຄາມຢູ່ແລ້ວ. ພະລາຊາໄດ້ໃຫ້ເສນາອຳມາດໄປເຊີນທັງສາມເຂົ້າເຝົ້າ, ແລ້ວໃຫ້ທັງສາມພີ່ນ້ອງສະແດງສີມືໃຫ້ເບິ່ງ. ທັງສາມພີ່ນ້ອງກໍສະແດງໃຫ້ເບິ່ງໜ້ອຍໜຶ່ງ, ແຕ່ພະລາຊາຖືກໃຈຫຼາຍ, ເລີຍຕັ້ງໃຫ້ທັງສາມເປັນທະຫານເອກ. ແລະ ເປັນຫົວໜ້າໃນການອອກສູ້ຮົບປ້ອງກັນບ້ານເມືອງ. ທ້າວເຈັດໄຫສັ່ງໃຫ້ທະຫານປັ້ນລູກຫີນເອົາໄວ້ຈຳນວນຫຼາຍ, ແລ້ວໃຫ້ທ້າວຮ້ອຍໄພຣ້ຂຸດເອົາດິນໜຽວມາຈຳນວນຫຼາຍ ເພື່ອໃຫ້ທະຫານປັ້ນເປັນລູກຫີນເອົາໄວ້ຍິງກັບຄັນທຸນຂອງເຈັດໄຫ. ສ່ວນທ້າວຮ້ອຍກວຽນກໍສັ່ງໃຫ້ທະຫານໄປເກັບຂີ້ຊີມາຈຳນວນຫຼາຍ, ໂດຍໃຊ້ຂີ້ຊີຕິດກັບປາຍລູກທະນູ ເພື່ອຈູດເປັນທະນູໄຟ. ເມື່ອຮອດເວລາອອກສູ້ຮົບ, ທ້າວເຈັດໄຫໄດ້ຈົ່ມຄາຖາໃຫ້ຄັນທຸນໃຫຍ່ຂຶ້ນ, ແລ້ວກໍຍິງລູກຫີນໃຫຍ່ຍັກ ພ້ອມກັບຈົ່ມຄາຖາໃຫ້ຫີນນັ້ນໄປຕົກໃສ່ສັດຕູຈົນພິນາດ. ສ່ວນທະຫານຍິງທະນູ, ກ່ອນຈະຍິງ, ທ້າວຮ້ອຍກວຽນກໍຈົ່ມຄາຖາເສກໃຫ້ໄຟຕິດຂີ້ຊີ ແລ້ວກໍຕົກໃສ່ຄ້າຍທະຫານຂອງສັດຕູຈົນເກີດໄຟໄໝ້ຈົນໝົດ. ສ່ວນພວກທະຫານທີ່ແລ່ນເຂົ້າມາໃກ້ເມືອງ, ທ້າວຮ້ອຍໄພຣ້ກໍໃຊ້ມີດອີໂຕ້ວິເສດໄປປັກໄວ້ເປັນກຳແພງເອົາໄວ້. ພໍສັດຕູເຂົ້າມາໃກ້ໆ ກໍຈະຈົ່ມຄາຖາໃຫ້ມີດອີໂຕ້ຂະຫຍາຍໃຫຍ່ຂຶ້ນຫຼາຍຮ້ອຍຫຼາຍພັນເທົ່າ, ແລ້ວກໍຊຸກໃຫ້ມີດອີໂຕ້ຍັກລົ້ມໄປທັບພວກທະຫານຕາຍຈົນໝົດ. ໃນທີ່ສຸດກໍພາກັນຊະນະສົງຄາມ, ແລ້ວກໍໄດ້ຖືກແຕ່ງຕັ້ງໃຫ້ຂຶ້ນໄປເປັນເສນາອາມາດໃຫຍ່ໃນວັງ, ມີບ່ອນຢູ່ໃຫຍ່ໂຕ ພ້ອມກັບຄົນຮັບໃຊ້ຈຳນວນຫຼາຍ. ເມື່ອທັງສາມສຸກສະບາຍແລ້ວ, ທັງສາມກໍຍັງບໍ່ລືມຄຸນພໍ່ແມ່, ຈຶ່ງໄດ້ພາກັນໄປຮັບເອົາພໍ່ກັບແມ່ເຂົ້າມາຢູ່ໃນວັງນຳ. ເຖິງແມ່ນວ່າທັງສາມຈະມີຕຳແໜ່ງໃຫຍ່ໂຕ, ແຕ່ທັງສາມກໍຍັງໃຊ້ພະລະກຳລັງອຳນາດທີ່ຕົນມີອອກມາຊ່ວຍຊາວບ້ານຢູ່ທຸກມື້. ຊາວບ້ານຈຶ່ງຮັກ ແລະ ຊື່ນຊົມເດັກນ້ອຍສາມຄົນນີ້ເປັນຢ່າງຍິ່ງ ແລະ ເຮັດໃຫ້ທັງສາມມີຄວາມສຸກແບບນີ້ຕະຫຼອດໄປ. ນີ້ຄືການເດີນທາງອັນແສນອັດສະຈັນຂອງທ້າວເຈັດໄຫ ຫຼື ສາມພີ່ນ້ອງເໜືອມະນຸດ. ເຊິ່ງນີ້ກໍຄືອີກເລື່ອງໜຶ່ງທີ່ຊາວລາວໄດ້ເລົ່າສືບກັນມາແຕ່ດົນນານແລ້ວ ແລະ ເປັນອີກເລື່ອງໜຶ່ງທີ່ໄດ້ຮັບຄວາມນິຍົມສູງສຸດຂອງຊາວລາວ. ນີ້ຄືເລື່ອງທ້າວເຈັດໄຫ.